ເຈົ້າ ສະບາຍດີເນາະ. ນີ້ເບິ່ງນ້ຳເຊຂອງວັນທີ 30 ເນາະ ເດືອນ 10 ຫຼືວ່າທີ 30 ເດືອນຕຸລາເນາະ ກໍຖືວ່າລົງແລ້ວເນາະ. ອັນນີ້ແມ່ນເຊໂປນເນາະ ເຊໂປນແທ້ໆເດ້ນີ້ ເໝືອນເຊບັ້ງຫຽງເລີຍເນາະ. ເຊໂປນນີ້ແມ່ນພຸ້ນແຫຼະ ປາຍມັນກໍໄຫຼມາຈາກທາງ ມາທາງຫວຽດນາມເນາະ ສາຂານ້ຳນ້ອຍມັນແມ່ນມາຈາກຫວຽດນາມ ແລ້ວກໍຈຸດປາຍຂອງພຸ້ນແຫຼະ ປະຫຼອບປະໄສ ສະໝວຍພຸ້ນແຫຼະເນາະ. ກໍຊິແມ່ນຕິດທາງພຸ້ນແຫຼະ ແຂວງສາລະວັນແດ່ເນາະ. ສາຂາມັນກໍຫຼາຍສາຂາຢູ່ດອກ ສາຂານ້ຳນ້ອຍໄຫຼລົງມາໂຮມເນາະ. ອັນນີ້ແມ່ນລະດັບສະເພາະນ້ຳຂອງມື້ນີ້ເນາະ ໄລ່ໃສ່ວ່າເຄິ່ງຝັ່ງເລີຍເນາະ. ສະເພາະວັນທີ 28 ເນາະ ທີ 28 ມັນຈຸດນ້ຳມັນຂຶ້ນຮອດພຽງນີ້ເນາະ ຂຶ້ນຮອດຈຸດນີ້ເນາະ ນີ້ຂຶ້ນຮອດຈຸດນີ້ແຫຼະເນາະ ບ່ອນເຂົາເຈົ້າມັດເຮືອນີ້ແຫຼະເນາະ ບ່ອນໄມ້ເກີດຢູ່ເຕັມເລີຍເນາະ ນີ້ຈຸດນີ້. ແຕ່ວ່າມັນລົງແລ້ວເນາະ ມາປັດຈຸບັນນີ້ກໍຖືວ່າມັນລົງ ລົງແຕ່ລົງຊ້າເນາະ ກໍຊິແມ່ນນ້ຳເຊບັ້ງຫຽງ ຫຼືວ່າທາງເຊລະນອງ ມັນກໍຊິລົງຊ້າ ລົງແຫຼະ ແຕ່ມື້ວານ ມື້ຊືນ ສອງສາມມື້ຍັງຫາກໍໄດ້ປະມານວາໜຶ່ງວາປາຍ ກໍຖືວ່າຊ້າ. ພຸ້ນແມ່ນທາງອ້າຍນ້ອງເຮົາໄຊມອງເນາະ ຢູ່ສົບຫ້ວຍຖ້ວຍເນາະ ເອີ້ນວ່າແສມອງສະກັດປາ ທີ່ອອກມາສູ່ເຊ ຫຼືວ່າຈະເຂົ້າໄປຫຼິ້ນນ້ຳຫ້ວຍເນາະ. ເຮືອບ້ານເຮົານີ້ກໍຫຼາຍເດ້ ແຕ່ເພິ່ນເອົາຂຶ້ນໝົດແລ້ວເນາະ ເອົາຂຶ້ນກຽມລອຍເທິງໂຄກ ກຽມລອຍເທິງບ້ານເນາະ. ອັນນີ້ລາຍງານໃຫ້ພີ່ນ້ອງເຮົາຜູ້ທີ່ຢູ່ລຸ່ມນ້ຳເນາະ. ແຕ່ກໍ ໂອ້ ເສຍດາຍເນາະ ວານນີ້ກໍປັ່ນເຂົ້າ ກໍປັ່ນຕາກຝົນເນາະ ເສຍດາຍເຂົ້າໄຮ່ເຂົ້ານາ ບໍ່ເສຍຫຼາຍກໍເສຍໜ້ອຍແຫຼະເນາະ ບໍ່ເສຍໜ້ອຍກໍເສຍຫຼາຍເຕີບ ຜູ້ທີ່ຖືກນ້ຳຖ້ວມເນາະ ເພາະວ່າມັນກໍມີບ່ອນຕ່ຳບ່ອນສູງເດ້ ນາບ່ອນແງ່ຫ້ວຍແງ່ຮ່ອງ ນ້ຳກໍໄດ້ໄຫຼເຂົ້າຖ້ວມ. ອັນແມ່ນພັດລົມໃຫຍ່ເນາະ ເປັນເບື້ອງຫວຽດນາມເນາະ ທາງອັນນ່າ ຕາແສງລາວບ່າວພຸ້ນເນາະ ເມືອງທາງຫວຽດນາມ ສສ ຫວຽດນາມ. ເຈົ້າ ຂໍຂອບໃຈເນາະ ທີ່ຜູ້ໄດ້ມາຕິດຕາມຊົມເນາະ ໄດ້ເບິ່ງຕິດຕາມສະພາບທີ່ທາງຂ້າພະເຈົ້າລາຍງານໃນລາຍການຕ່າງໆ. ເຈົ້າ ຂໍຂອບໃຈ. ນີ້ແມ່ນເຮືອພີ່ນ້ອງເຮົາມາແຕ່ໄຮ່ແຕ່ນາເນາະ ໄປຈອບເບິ່ງໄຂ່ເຂົ້ານາ. ແສງແດດກໍເລີ່ມອອກແລ້ວເນາະ ຕອບກັບສາຍນ້ຳສີຂຸ່ນໆ. ແຕ່ຈິດໃຈທາງປະຊາຊົນຄົນບ້ານເຮົາກະລໍຈົດຈ່ອກ່ຽວເຂົ້າກ່ຽວນ້ຳກະ ໂອ້ຍເນາະ ວາບວິບວາບວິບ. ຄັນເປີດເທົ່ານີ້ພຽງເທົ່ານີ້ກະຄືຊິໂອເຄຢູ່ເນາະ. ຂໍໃຫ້ຈົບສິ້ນກັນໄປພາຍຸປີນີ້ເນາະ ຫຼືວ່າຟ້າຝົນຊົນລະທາ ເອົາໄວ້ປີໜ້າຈຶ່ງຕົກມາໃໝ່ ໃຫ້ພີ່ໃຫ້ນ້ອງເຮົາໄດ້ເຮັດໄຮ່ເຮັດນາຕື່ມເຈົ້າ.